ນີ້ມັນອອກນີ້ທຸກຄົນ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ພີ້ມາອອກຢູ່ພີ້ຫ່າງໆເລີຍນີ້ ອອກຫ່າງໆ ກໍເລີຍບອກເຂົາເຈົ້າວ່າ ເອົ້າ ຄາດໃໝ່ ຄາດໃໝ່ແລ້ວຊິຫວ່ານໃໝ່ເລີຍ. ທາງນັ້ນໃຫ້ບ່າວລຸກຫວ່ານ. ນີ້ແຫຼະທຸກຄົນ ຕົ້ນໝາກພ້າວທີ່ເຮົາຢາກໃສ່ຮະ ກໍຄືມັນອອກມານີ້ ລວງຮອບເລີຍ ຮອບຕົ້ນເລີຍນີ້ ມັນອອກມາແບບນີ້. ເບິ່ງ ຊິໃສ່ລອງເບິ່ງ ເຂົາເຈົ້າວ່າໝາກພ້າວນີ້ມັນມັກເກືອວະ ນີ້ ໃສ່ລອງເບິ່ງ ເປັນຫຍັງ ມັກເກືອບໍ່? ນີ້ ນີ້ ເຮົາລອງເບິ່ງທຸກຄົນບາດນີ້. ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ກະຄືມື້ນີ້ບ່າວສັນຍາກະຊິໄດ້ມາຄາດໃໝ່ທຸກຄົນ ກະຄືເຮັດແລ້ວບໍ່ແລ້ວທຸກຄົນເອີຍ ຈັກຊິວ່າຈັ່ງໃດ. ນາບ່າວສັນຍາທຸກຄົນ ຫວ່ານອອກມາບໍ່ລອງຕອງແຕງ ນີ້ໆໆ ເຫັນບໍ່ທຸກຄົນ ນີ້ ເຂົ້າມັນອອກນີ້ ມັນອອກໃນນີ້ແຫຼະ ແຖວນີ້ມັນແທບຈະບໍ່ອອກເລີຍທຸກຄົນ. ນີ້ຄືເຫັນນຳກັນນີ້ແຫຼະນີ້ ມັນອອກຫ່າງໆ ອອກເທື່ອໜຶ່ງ ອອກຫ່າງໆ ອອກບ່ອນໜຶ່ງ ແລ້ວບ່າວສັນຍາຊິຄາດໃໝ່ທຸກຄົນ ຄາດແລ້ວກໍຊິຫວ່ານໃໝ່ລອບສອງ. ໂອ້ ປີນີ້ຈັກເປັນຈັ່ງໃດເລີຍທຸກຄົນ. ທີແລກເຮົາວ່າຊິດຳເອົາໝົດ ແລ້ວກໍເວົ້າກັບພັນລະຍາວ່າຊິຫວ່ານເຄິ່ງໜຶ່ງ ຄາດເຄິ່ງໜຶ່ງ ບາດນີ້ມາຫວ່ານນີ້ມັນບໍ່ອອກທຸກຄົນ ໃຫ້ພໍ່ເຖົ້າຫວ່ານໃຫ້. ມື້ນີ້ຊິໃຫ້ບ່າວລຸງໄດ້ຫວ່ານໃຫ້ມື້ນີ້ ເພິ່ນເຄີຍຫວ່ານນາແຊງ ເພິ່ນວ່າມັນອອກດີ. ບ່າວສັນຍາກໍໄປເອົາເຂົ້າປູກມາໃໝ່ ເອົາເຂົ້ານາແຊງເລີຍທຸກຄົນເອີຍ. ຄາດແລ້ວລະສອງໄຮ່ ຊິມາຄາດໄຮ່ນີ້ອີກ ຄາດໄຮ່ນີ້ແລ້ວມາຄາດໄຮ່ນີ້. ບ່າວສັນຍາຊິຫວ່ານ ຫວ່ານແລ້ວ ແລ້ວກໍຄາດລົບຮອຍອີກທຸກຄົນ. ຫຼືວ່າເປັນນຳມັນບໍ່ອອກບໍ່ ຫຼືວ່າເປັນນຳນົກກິນ ບ່າວສັນຍາກໍບໍ່ເຂົ້າໃຈ. ສອບໜຶ່ງນີ້ບໍ່ພໍບໍ່ລຸງ ອັນນີ້ຫະ? ຂ້ອຍວ່າບໍ່ພໍ ຂ້ອຍວ່າ ບໍ່ພໍຫຼາຍບໍ່ ກະວ່າ ບໍ່ພໍກໍຍັງບໍ່ຫຼາຍນະ. ໃນຫ້ອງນ້ຳຫັ້ນເຄິ່ງໜຶ່ງພໍບໍ່ແຫຼະ? ເອີ ປະມານພຽງນີ້ ຄືຊິພໍຢູ່ດອກ. ອັນນັ້ນເປັນເຂົ້າປູກເກົ່າ ເຄືອປູກອັນນັ້ນນານີ້ແຫຼະ. ເຮົາກໍຫວ່ານຫຼາຍໆເອົາໂຕນັ້ນ. ໄດ້ຢູ່ດອກຊະ. ເອີ ໂຕນີ້ເຂົ້ານາແຊງທຸກຄົນເອີຍ ໂຕນີ້ໄປເອົາໃນພໍ່ຢູ່ດົງຫວາຍ. ໄປລົງໄປຄາດລຸງດົງ ຢ້ານມັນບໍ່ແລ້ວ. ຄາດອີກສອງໄຮ່ນີ້ກໍຢຸດນີ້ ຄາດໄຮ່ນີ້ກັບໄຮ່ເທິງນີ້. ຫຼັງຈາກໝໍລຸງຫວ່ານແລ້ວ ແລ້ວເຮົາຊິລົງໄປຄາດລົບເອງ. ລົດອັນໃດ ລົດຢູ່ພຸ້ນ ຊິແຍກເຂົາບໍ່? ຊິແຍກກັນໄປຊິແຫຼະ. ອອກເດີລູກ ອອກເດີ. ໄຮ່ລະຄູບໍ່ໂຕເຮັດນີ້? ໂອ້ ມັນມີສອງຄູ ສອງຄູ ບໍ່ເທົ່າອີກ ບໍ່ໝົດຮອດຄູ ໄດ້ ເອີ ດຽວເນາະ ມັນ ເຂົ້າບໍ່ລອຍ ແຕ່ເຂົ້ານາແຊງມັນກໍຊິດີກວ່ານີ້ເນາະ. ນີ້ຕະເບິ່ງດູນີ້ ຄືວ່າເມັດກົມຫຼາຍ. ເອົາລອງເບິ່ງ ເຂົ້ານາແຊງບໍ່ອອກນີ້ກະຊິບໍ່ເຮັດນາປີນີ້ທຸກຄົນເອີຍ ຊິເຊົາເລີຍ. ຄັ້ງສຸດທ້າຍເດ້ນີ້ ເປັນຊ້ຳສອງກໍວ່າແມ່ນ. ເອົາໆ ຕັ້ງດີໆ ຕັ້ງດີໆ. ບ່າວສັນຍາສັ່ງຄາດເລີຍທຸກຄົນ ຄາດໃໝ່ເລີຍໄດ໋ນີ້ ກໍຄືຄາດຖິ້ມເລີຍກໍວ່າແມ່ນ ຄາດໃໝ່ ຄາດໃໝ່ແລ້ວຫວ່ານເຂົ້າໃໝ່. ນີ້ມັນອອກນີ້ທຸກຄົນ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ພີ້ມາອອກຢູ່ພີ້ຫ່າງໆເລີຍນີ້ ອອກຫ່າງໆ ກໍເລີຍບອກເຂົາເຈົ້າວ່າ ເອົ້າ ຄາດໃໝ່ ຄາດໃໝ່ແລ້ວຊິຫວ່ານໃໝ່ເລີຍ. ທາງນັ້ນໃຫ້ບ່າວລຸງຫວ່ານ ບໍ່ຮູ້ວ່າມັນຊິເປັນໃດ. ຄັນວ່າຍັງບໍ່ອອກອີກຊຸດນີ້ນີ້ ບ່າວສັນຍາຊິເຊົາເລີຍທຸກຄົນ ຊິເຊົາເລີຍ ຊິຖອນໂຕມາດຳເອົາດີກວ່າ. ເຮັດລອບສອງບາດນີ້ ໂອ້ ຄັກແລ້ວ ຄັກແລ້ວ. ແຕ່ວ່າມາຫວ່ານລອບສອງນີ້ມັນເປັນເຂົ້ານາແຊງເດ້ທຸກຄົນ. ເອົາ ຫວ່ານໃໝ່ບາດນີ້ ບໍ່ຮູ້ວ່າຊິເປັນແນວໃດ ກໍຄືວ່າຖີ່ຢູ່ໄດ໋ບາດນີ້. ຄັນບໍ່ອອກບາດນີ້ຊິເຊົາແລ້ວ ເຮັດນານີ້ ເຊົາ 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 ບໍ່ເຮັດແລ້ວ. ເບິ່ງແດ່ໄດ໋ ຢ້ານມັນບໍ່ເຖິງ ຂີ້ຄ້ານຢາກໄລ່ສາມໄດ໋. ເອີຍ ບໍ່ໄດ້ສາມດອກ ທາງນີ້ຄືວ່າທັນໄດ້ຫວ່ານ ຍັງ ໄປປ່ອຍດຽວກ່ອນ ປ່ອຍດຽວກ່ອນ ຢ່າມາລືມ. ໄຮ່ນີ້ຈັກຄຸໂຕໃສ່? ສອງ ໄຮ່ລະສອງຄຸເລີຍ. ແມ່ນ ມັນກໍນ້ອຍໄຮ່ໃຫຍ່ນະ. ອໍ ໄຮ່ລາວຂາດໂຕນີ້ນີ້ ເຈົ້າຄິດວ່າຈັກໄຮ່ ຈັກອັນຄຸ? ສອງຄຸຄືກັນ. ສອງຄຸຄືກັນ. ແມ່ນ. ໂອ້ ໄຮ່ນ້ອຍກໍສອງ ໄຮ່ໃຫຍ່ກໍສອງ ໂທ້ ເອົາລະບົບໄດ້ອີກບາດນີ້. ໂອ້ຍ ນີ້ມັນອອກພຸ້ນນະ ເພື່ອມັນບໍ່ອອກເດ້. ໃສ່ນ້ຳມັນກ່ອນ ເບັກ ມັນມັກຮົ່ວໃນນີ້ ມັນເປັນຫຍັງເຈົ້າວະ? ມັນແຕກບໍ່? ນ້ຳຮົ່ວເລີຍໆ ທຸກຄົນ. ເວລາເຮົາຊິປ່ຽນນ້ຳນີ້ ເຮົາບໍ່ທັນເປີດໃນນີ້ ບ່າວສັນຍາເປີດແລ້ວເທື່ອໜຶ່ງ ແຂນບ່າວສັນຍາຈົນໝົດ ມັນລວກ ດີແຕ່ມັນບໍ່ລວກໜາ ແບບມັນປີດອອກເລີຍ ແລ້ວມັນເຮັດ ປາດໂທ້ ແຂນຈົນໝຸ່ນໝົດປີກາຍນີ້ທຸກຄົນ. ແຕ່ວ່າປີນີ້ເຮົາບໍ່ຫານນີ້ ມັນຮ້ອນ ບ່າວສັນຍາຫຼາບແຫຼະ ລົງໄຮ່ໃຫຍ່ແລ້ວບາດນີ້. ຈັກຄຸໄຮ່ອັນນີ້? ສາມຄຸ. ສາມຄຸ. ແມ່ນ. ຊິພໍຢູ່ບໍ່ແຫຼະ? ບໍ່ພໍດອກ ເຂົາເຈົ້າສອບດຽວນະ. ບໍ່ພໍ. ແມ່ນ. ອໍ ມາອີກສອບໜຶ່ງ. ເຮີ້ຍ ໃຫ້ໄດ້ສາມຄຸ. ໃຫ້ນີ້ແຫຼະ. ໃຫ້ນີ້ ໃຫ້ນັ້ນໄດ້ຈັກຄຸ? ຕຸ່ມຕ້ອງໃຫ້ນະ. ຕ້ອງໃຫ້ສາມຄຸປາຍ. ຮະ ຕ້ອງໃຫ້ສາມຄຸ. ແມ່ນ. ຄືວ່າຫ່າງ. ອໍ ຫ່າງບໍ່ນີ້? ເຮົາລອງເບິ່ງບາດນີ້. ປີນີ້ເພິ່ນວ່າງາມໄດ໋ ປີນີ້ເພິ່ນວ່າ. ເຮີ້ຍ ຍັງບໍ່ຢາກສາມດອກ ຂ້ອຍເຮັດນະ. ແຕ່ວ່າເຮົາຊິໄດ້ອັນນັ້ນອີກເດ້ທຸກຄົນ ບໍ່ຢາກສາມແຕ່ໄດ້ຫຼົກຖິ້ມວ່າແມ. ເຮົາຊິໄດ້ຂາດຖົມອີກໄດ໋ ຄັນບໍ່ຂາດຖົມນີ້ນົກຊິກິນໝົດ. ອັນນີ້ຍັງວ່າມັນຖົມແລ້ວນົກກໍບໍ່ໄດ້ກິນພໍປານໃດ. ຄັນວ່າຫວ່ານໄປຊີ້ແລ້ວຝົນຕົກມື້ແລງນີ້ ພໍດີໄປປ່ອຍຫັ້ນ ພໍດີຄັກເນາະ. ແມ່ນໆ ມັນແຈບເລີຍ. ໂອ້ ຫ່າງອີ່ຫຼີ. ຍັງຫຼາຍບໍ່ນ້ຳ? ບໍ່ຫຼາຍປານໃດ. ເອົາໃສ່ ເພີ່ມເຕັມໆໂລດ. ເຫັນບໍ່? ນີ້ ໄປເບິ່ງຊ່ອງຢູ່ລຸ່ມພຸ້ນ ມັນໄຫຼອອກ. ອໍ ນີ້ມັນໄຫຼເດ້ນີ້ທຸກຄົນ. ບໍ່ແມ່ນ ບໍ່ແມ່ນ ພຸ້ນ ເອີ ນີ້ໆໆໆ ເຫັນບໍ່? ຢູ່ລຸ່ມອີກພີ້ ຢູ່ລຸ່ມທີ່ມັນຮົ່ວ ເຫັນບໍ່? ປາດໂທ້ ໄຫຼແຮງເລີຍພຸ້ນ ຢູ່ສາຍພານນີ້. ພານໄຫຼບໍ່? ຫື? ສອບເລີຍ. ເທິງສອບກໍໄດ້ໄປເອົາອີກແລ້ວສອບໜຶ່ງ. ຕີບໍ່ຕິນະ. ວ່າແຕ່ມັນອອກບໍ່? ຍັງແຕ່ມີປຸ້ຍໃສ່. ໂອ້ຍ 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 ລົມເດີ. ຈະໄດ້ປຸ້ຍທັນທີ ຈັ່ງໃດກໍບໍ່ຢາກ. ບໍ່ເປັນອັນນັ້ນ ກີບຕິ ມັນບໍ່ເປັນກ້າຫຼາຍຕິ? ເອີ ບໍ່ເປັນ ບໍ່ເປັນເນາະ. ທາງ FC ກໍເມັ້ນມາທຸກຄົນວ່າ ພານໃຫຍ່ມານໝູ 100 ໂລ ບ່າວສັນຍາຄືບໍ່ໄປວະ? ໄປບໍ່ໄດ້ທຸກຄົນ ບ່າວສັນຍານີ້ເຮັດນາສອງເທື່ອແລ້ວ ກໍຄືຫວ່ານແລ້ວເທື່ອໜຶ່ງມັນບໍ່ອອກທຸກຄົນ. ເຮົາກໍຊິໄດ້ຫວ່ານອີກລອບສອງນີ້ ໃຫ້ບ່າວລຸງຫວ່ານໃຫ້ອີກບາດນີ້ ໃຫ້ພໍ່ເຖົ້າຫວ່ານໃຫ້ມັນບໍ່ອອກ ແລ້ວກໍປ່ຽນຄົນອີກທຸກຄົນ. ເພາະວ່າລຸງດົງວ່າເປັນນຳຄົນຫວ່ານ ລຸງດົງວ່າ ເອົ້າ ປ່ຽນນຳເພິ່ນລອງເບິ່ງ. ຊິໄປຂາດຖົມອີກເດີທຸກຄົນເອີຍ ແລ້ວລາວກໍຊິໄປຂາດຖົມອີກລອບ. ຄັນເຮົາບໍ່ຂາດ ພັດຢ້ານນົກກິນ ຢ້ານນົກກິນ ຢ້ານໄກ່ກິນທຸກຄົນ. ຊຸດທີສອງແລ້ວໄດ໋ ຂອງການຫວ່ານເຂົ້ານາບ່າວສັນຍາ. ຄັນວ່າລອບສາມນີ້ບໍ່ມີແລ້ວທຸກຄົນ ຄັນມັນບໍ່ຂຶ້ນບາດນີ້ ມີແຕ່ວ່າຊິດຳເອົາ. ຄາບລົບທຸກຄົນເອີຍ ຄາບລົບ ຄາບລົບເຂົ້າໂຕທີ່ເຮົາຫວ່ານໄປຫັ້ນນະ. ເພາະມັນຖົມກໍວ່າແມ່ນໄດ໋ນີ້. ໂອ້ຍ ເມື່ອຍທຸກຄົນເອີຍ. ນາອັນ ນາທົ່ງດຽວເຮັດແລ້ວບໍ່ແລ້ວທຸກຄົນ ຫວ່ານແລ້ວກໍມາຫວ່ານໃໝ່ອີກ ຫວ່ານແລ້ວກໍມາຫວ່ານໃໝ່. ທາງນັ້ນໃຫ້ລຸງດົງອັນຂາດໃໝ່ ແລ້ວກໍໄປຫວ່ານ ຈັ່ງຊິມາຂາດຖົມໃໝ່. ຄັນວ່າຝົນຕົກມື້ແລງນີ້ ຊິບໍ່ໄດ້ຂາດຖົມເລີຍ ກໍພໍດີເລີຍ ພໍດີມັນແຈບເລີຍ. ໃຄແຕ່ວ່າດິນເຮົາຍັງອ່ອນຢູ່ໄດ໋ນີ້ ຖ້າວ່າດິນມັນແຂງນີ້ ໂອ້ຍ ຊິໄດ້ໄຖໃໝ່ອີກ. ຍັງສອງເທື່ອ ຈັກແປດອັນນີ້ຫະ? ສອງເທື່ອ ແປດສອງຫົນຍັງວ່າ. ອັນນີ້ເດືອນ 8 ນີ້ໝົດແລ້ວ? ຍັງ ເດືອນ 7 ດຽວນີ້ ເດືອນ 7 ໝົດນີ້. ແລ້ວເດືອນ ຕໍ່ໄປກໍເດືອນ 7 ອີກ ຄັນໄລ່ມາໄລ່ ເຂົ້າໄປອີກເດືອນ 7 ອີກ. ເອີ ບັດຕໍ່ໄປກໍເດືອນ 8 ເດືອນ 8 ບັດນີ້ແປດສອງຫົນເດ້. ໂອ້ ເຂົາໄປໃສ່ກ້າ ເຂົາບໍ່ຕົກກ່ອນ ມັນກໍບັງໝົດແລ້ວເວົ້າ. ມັນບໍ່ຕົກບັງແທ້ ບັກແປດສອງຫົນເຮັດນາຍາກຄູ່ປີ. ອໍ ໄຄແຕ່ຂ້ອຍຫວ່ານນຳຫຼັງເນາະ. ບໍ່ລາຊັ້ນ ຄັນເວົ້ານັ້ນນະ. ເວລາ 8 ຊົ່ວໂມງ. ເຈົ້າຫວ່ານໝົດແລ້ວກະເຈົ້າຫາ? ຫວ່ານແລ້ວກະກູສອງສອບ. ໂອ້ ເຈົ້າກໍຊິບັງຄືກັນຫັ້ນແຫຼະ ເຈົ້າກໍຍາວແຫຼະ. ນັ້ນແຫຼະຍັງວ່າ. ໂຕທີ່ຍັງບໍ່ທັນໄດ້ໄຖຫຸດນີ້ ຄືບ່າວສັນຍາເອົາໄວ້ດຳເດ້ທຸກຄົນ. ໜຶ່ງ ສອງ ສາມ ສີ່ ນີ້ໄຮ່ໃຫຍ່. ຫ້າ ຫົກ ເຈັດ ແປດ ເກົ້າ 10 11 ໄຮ່ນີ້ຄືເອົາໄວ້ດຳ. ໂຕນັ້ນຫວ່ານ. ຄັນວ່າເຮົາຈ້າງໝົດນີ້ ນີ້ເປັນງົບປະມານນີ້ເກືອບ 25,000 ພຸ້ນເດ້ທຸກຄົນ. ເຮົາໝົດຈ້າງດຳໄຮ່ດຳນານີ້ ເທິງກ້າ ເທິງອັນດຳໄຮ່ດຳນານີ້ ເຮົາຈ້າງຄູ່ມື້ນີ້ກະວັນລະ 150,000 ດຽວນີ້ມັນຊິບໍ່ວັນ 200,000 ພຸ້ນບໍ່? ກໍເລີຍວ່າ ເອົ້າ ເຮັດເອົາເຄິ່ງໜຶ່ງ ເພາະວ່າຄົນເຮົາກໍບໍ່ຫຼາຍ ພໍໄດ້ກິນ. ສຳເລັດບາດນີ້. ຄັນຫວ່ານບໍ່ອອກອີກ ບາດນີ້ບ່າວສັນຍາຊິເຊົາເລີຍທຸກຄົນເອີຍ. ຕື່ນເຊົ້າວັນໃໝ່ທຸກຄົນເອີຍ. ໂອ້ ຫຼັງຈາກອັນຫວ່ານເຂົ້າແລ້ວກໍຝົນກໍບໍ່ຕົກທຸກຄົນ. ເບິ່ງນົກນີ້ບິນອຶ່ນໆເລີຍ ຢູ່ນາບ່າວສັນຍານີ້. ໂອ້ຍ ເຮັດຮົ້ວອ້ອມງົວໄວ້ບັດນີ້. ເບິ່ງເຂົ້ານີ້ ຈາກທີ່ເຮົາຫົດນະຍັງບໍ່ໄດ້ອອກເດ້ທຸກຄົນ. ເມື່ອຍແຫຼະ ເຮັດນາປີນີ້ ເມື່ອຍແຮງອີ່ຫຼີ. ຈັກຊິວ່າຈັ່ງໃດ ບ່າວສັນຍາກໍໄດ້. ແຕ່ວ່າໂຕມັນຖົມນີ້ ເຮົາຫົດນ້ຳຫັ້ນເລີ່ມອອກໜໍ່ແລ້ວເດ້ທຸກຄົນ. ເລີ່ມອອກໜໍ່ແລ້ວໄດ໋ ເລີ່ມເຫັນໜໍ່ແລ້ວ. ນີ້ ບ່າວສັນຍາກໍຊິຫົດອີກກັບເມຍມື້ນີ້. ເອົາກະພຸ້ຍໄວ້ສອງພຸ້ຍເລີຍນະຫັ້ນ. ເຂົ້າທັງອັນໄຮ່ທີ່ເຮົາຫວ່ານນີ້ກະນົກກໍລົງອຶ່ນໆຢູ່ທຸກຄົນ. ຈັກຊິເຮັດຈັ່ງໃດ ຝົນກໍບໍ່ເປັນໃຈພຸ້ນ ຕາເວັນກໍແດດໆ ມິ່ງຢູ່. ນີ້ແຫຼະຈຸດປະສົງຫຼັກໆ ທີ່ເຮົາບໍ່ໄດ້ຂຶ້ນບ້ານພານຮຽງ ຫຼືວ່າບ້ານພານໃຫຍ່ ຍັງບໍ່ທັນໄດ້ໄປນຳທີມງານ ກໍຄືແບບນີ້ແຫຼະທຸກຄົນ. ມັນຍັງຍາກ ຍາກຫຼາຍສິ່ງຫຼາຍຢ່າງເລີຍ. ບ່າວສັນຍາກໍຊິເອົານ້ຳສ້າງນີ້ແຫຼະໄປຫົດ. ໂອ້ ນ້ຳຂຶ້ນຫຼາຍແລ້ວບາດນີ້. ໄດ້ລູກແລ້ວເດ້ທຸກຄົນ ສັບໜຶ່ງແລ້ວໄດ໋. ຕຸກໆໆໆ ປີໜ້ານີ້ແຮງຊິເກັ່ງເດ້ ປີໜ້ານີ້ ໄປຕໍ່ປີໜ້ານີ້. ໂອ້ ມັນແກ່ແລ້ວ ແຮງແກ່ແຮງເກັ່ງເພິ່ນວ່າ. ຫຍັງແຫຼະນະຮະ? ເກືອ. ປາດໂທ້ ຊິບໍ່ຫຼາຍໂພດບໍ່ນີ້? ໄດ້ຊິໄດ້ຖົງຢາງບາດນີ້. ຂ້ອຍຊິຂຶ້ນໂຮຍຢູ່ເທິງເດ້ ຂຶ້ນໄປເອົາດູ ຈັກສອງຖົງ. ອັນນີ້ຄືເກືອນີ້ ເບິ່ງໄປໃນຄລິບ ທຸກຄົນເບິ່ງໃນຄລິບ ອັນເຂົາເຈົ້າວ່າໝາກພ້າວບໍ່ຕິດໝາກ ແລະໃສ່ເກືອທຸກຄົນ. ເຫັນເຂົາໃສ່ຫຼາຍ ບ່າວສັນຍາກໍໃສ່ເຄິ່ງຖັງຄືກັນ ເພາະວ່າຕົ້ນໝາກພ້າວບ່າວສັນຍາຫາ ມັນດອກເປັນ 2-3 ເດືອນແລ້ວທຸກຄົນ ແຕ່ວ່າຍັງບໍ່ໄດ້ກິນໝາກໃດ ມີແຕ່ໝາກມັນບໍ່ຕິດຕະຫຼອດ. ຊິໄປໃສ່ເກືອລອງເບິ່ງ. ນີ້ແຫຼະທຸກຄົນ ຕົ້ນໝາກພ້າວທີ່ບໍ່ຕິດລູກຫາ ໂອ້ ມັນດອກຫຼາຍຢູ່ທຸກຄົນ ແຕ່ວ່າມັນບໍ່ຕິດລູກ ຈັກມັນເປັນແນວໃດ. ເບິ່ງ ບ່າວສັນຍາຊິຂຶ້ນເອົາເກືອໄປໃສ່ຢູ່ປາຍມັນ ແລ້ວກໍໃສ່ໃນຫຼຸມເລີຍ. ເຫັນເຂົາເຈົ້າເຮັດໃນຄລິບນະ ຄືວ່າເຂົາເຈົ້າໂຮຍໃສ່ຕົ້ນມັນນີ້ ກໍຊິເຮັດລອງເບິ່ງ ພໍໄດ້ກິນ. ຢູ່ເທິງນີ້ຊິໃສ່ຈັກສອງຖົງທຸກຄົນ. ໂອ້ ຖົງໜຶ່ງກໍໜ້າຈະພໍແລ້ວເນາະ. ມັນຊິຫຼາຍເກີນ. ນີ້ ອັນນີ້ຈະເປັນເກືອ ເຂົາເຈົ້າຕົ້ມເອງໃນບ້ານເດ້ທຸກຄົນ. ຊິໄປໃສ່ຢູ່ເທິງ ຖົງໃຫຍ່ເລີຍນີ້. ໂຕນີ້ຊິໃສ່ຢູ່ລຸ່ມ. ເອົ້າ ເຮັດຄືເຂົາລອງເບິ່ງ ບໍ່ໄດ້ກິນກໍຢ່າ ເຮັດໄປຊັ້ນດີກວ່າມັນບໍ່ຕິດ. ນີ້ແຫຼະທຸກຄົນ ຕົ້ນໝາກພ້າວທີ່ເຮົາຢາກໃສ່ຮະ ກໍຄືມັນອອກມານີ້ ລວງຮອບເລີຍ ຮອບຕົ້ນເລີຍນີ້ ມັນອອກມາແບບນີ້. ເບິ່ງ ຊິໃສ່ລອງເບິ່ງ ຢ່າວ່າໄດ້ກິນຄືເຂົາວ່າກໍມີ ຈັກເຂົາໃສ່ແບບໃດ. ໂອ້ຍ ຈະເບິ່ງນີ້ ເອົາໄມ້ມາແໝ່ນໃຫ້ຂ້ອຍ. ເຂົາເຈົ້າວ່າ ບ່າວສັນຍາວ່າ ໂຍມງ່າມັນເດີ ໂຍມໃຫ້ມັນຕີວ່າ ຕີກໍຄືເກົ່າທຸກຄົນ ຕີກໍມັນບໍ່ມັກຄືເກົ່າ. ເມື່ອຍໂຍມເລີຍ. ໂອ້ ມີແຕ່ວ່າເຮົາຊິໃສ່ໃຫ້ມັນອ້ອມເລີຍ ເພາະວ່າມັນອອກທຸກຂໍ້ເດ້ນີ້ ມັນອອກທຸກຂໍ້ທຸກຄົນ. ໄມ້ອີ່ສັງນີ້ຮະ? ໃສ່ເກືອ. ເອົາ ເດີ ຈຳເອົາ ເບິ່ງ ເກືອຖົງໜຶ່ງນີ້ ບ່າວສັນຍາຊິໃສ່ລອງເບິ່ງ ມັນຊິເປັນແນວໃດ. ເຮົາໃສ່ເດືອນນີ້ ເຮົາຊິຄິດວ່າ ອັນ ຊິເວົ້າງ່າຍໆວ່າຊິເບິ່ງໄປເລີຍທຸກຄົນເອີຍ ວ່າມັນຊິໄດ້ກິນຫຼືບໍ່ ມັນຊິຈັບຫຼືບໍ່ ລູກໝາກພ້າວນີ້. ຫຼາຍຄົນເຫັນໃນຄລິບກໍຄືວ່າໄດ້. ເຂົາເຈົ້າວ່າໝາກພ້າວນີ້ມັນມັກເກືອວະ. ນີ້ ໃສ່ລອງເບິ່ງເປັນຫຍັງ ມັກເກືອບໍ່? ນີ້ ນີ້ ເຮົາລອງເບິ່ງທຸກຄົນບາດນີ້. ຂາລົງນີ້ເກືອເຂົ້າຕານີ້ ຈັກຊິວ່າຈັ່ງໃດ. ເຮັດແລ້ວ ບ່າວສັນຍາເຮັດລອງເບິ່ງເປັນ ນີ້ ໂອ້ຍ ເຕັມໜ້າແລ້ວປານນີ້ ຫຼິ້ນກັບຂອງເຂັ້ມນີ້ບໍ່ໄດ້ເດ້. ທຸກຄົນ ເຮົາຊິໂຮຍຊິເລີຍ ຈັກມັນຊິເປັນໄດ້ແຫຼະ. ເຂົາເຈົ້າວ່າຕົ້ນໝາກພ້າວມັກເຂັ້ມ ຈັກກໍຊິຫຼາຍໂພດ. ຕົ້ນໝາກພ້າວຕາຍນີ້ ຕາຍຫ່າອີກແລ້ວ ຕົ້ນໝາກພ້າວຕົ້ນດຽວນີ້. ໃສ່ເກືອແລ້ວເລີຍທຸກຄົນເອີຍ ຕາມຊ່ອງມັນ. ແຕ່ວ່າບາດຢາກລົງນີ້ ຢາກລົງຍາກເດ້ທຸກຄົນ. ເປັນຫຍັງຈັ່ງວ່າຍາກ? ຢ້ານອັນນັ້ນເກືອເຂົ້າຕາ. ເອີຍ ຕົ້ນໝາກພ້າວຫັກ ຢ້ານເກືອເຂົ້າຕາ. ເກືອເຂົ້າຕານີ້ ໂອ້ ບໍ່ໄດ້ເດ້. ສ່ວນເກືອໂຕນີ້ ບ່າວສັນຍາຊິໂຮຍຕາມລຳຕົ້ນມັນນີ້ແຫຼະທຸກຄົນ ແລ້ວເຮົາກໍຊິຫົດນ້ຳ ໂຮຍຕາມລຳຕົ້ນມັນເລີຍ. ໃສ່ຫຼາຍໆ ຄືເຂົາເຈົ້າເຮັດຫັ້ນແຫຼະ. ມັນເປັນແຕ່ເກືອໝົດເລີຍທຸກຄົນ. ອັນນີ້ເຮົາເບິ່ງໄປໃນຄລິບນະ ເຮົາບໍ່ຮູ້ວ່າມັນຊິເປັນຫຼືບໍ່. ເພິ່ນວ່າໝາກພ້າວລວງນີ້ໃສ່ເກືອ ເພິ່ນວ່າ. ມີແຕ່ຊິເອົານ້ຳມາຫົດບາດນີ້. ສຳເລັດທຸກຄົນບາດນີ້ ບໍ່ຮູ້ວ່າຊິໄດ້ກິນຫຼືຊິລວງ ເອົາລອງເບິ່ງ. ປີນີ້ບ່າວສັນຍາອັນເຫັນມັນໝາກນີ້ຈົນຢາກໝົດປີແຫຼະ ແຕ່ບໍ່ເຄີຍໄດ້ກິນເດ້ທຸກຄົນ. ໂອ້ ມັນໝາກແຕ່ເດືອນ 1 ພຸ້ນໃດ໋ ມັນດອກນີ້ ແຕ່ເດືອນ 1 ພຸ້ນທຸກຄົນ ຈົນກວ່າເດືອນ 6 ເດືອນ 7 ແຫຼະ ຍັງບໍ່ທັນໄດ້ກິນຈັກເທື່ອ. ເອົາ ໃສ່ເກືອລອງເບິ່ງບາດນີ້ ຈັກຊິເປັນຈັ່ງໃດແຫຼະ. ຜັກຫຍ້າຂາຄີງກະເຮົາທັນໄດ້ປູກທຸກຄົນ ແຕ່ວ່າຫົວສີໄຄນີ້ຫຼາຍແຖວເຮົານີ້ ຫຼາຍ. ບ່າວສັນຍາປູກຢູ່ໃນສວນຕົວນັ້ນກະມີ. ບໍ່ໄດ້ເອົາຕົ້ນກ້ວຍໄປປູກຢູ່ເທິງພູເນາະທຸກຄົນ ຄືຊິຄັກ. ຫາກເພື່ອຊິຖືໄປກະ ໂອ້ຍ ໄກພໍສົມຄວນ ຈັກຊິວ່າຈັ່ງໃດ. ຊິເອົາໂອ່ງນີ້ເຂົ້າໄປໄວ້ຢູ່ໃນສວນເລີຍທຸກຄົນ. ເອົາສະນ້ຳອອກດູ ໃຫ້ເມຍສະນ້ຳອອກ ແລ້ວກະຊິເອົາໄປ ໄດ້ບໍ່? ຊິເອົາເຂົ້າໄປຫົດຕົ້ນໝາກພ້າວໂດຍສະເພາະໄດ໋ຕົ້ນນີ້ ບໍ່ຮູ້ວ່າຊິກິນຫຼືຊິລວງ ເພາະວ່າຕົ້ນໝາກພ້າວນີ້ມັນຈັບແຕ່ເດືອນ 1 ພຸ້ນທຸກຄົນ. ມາໄລ່ສະເລ່ຍເບິ່ງແລ້ວມັນກໍເຫິງແຫຼະ ຍັງບໍ່ໄດ້ກິນໝາກເລີຍ. ເອົາ ຮອດນີ້ເຊົາເມື່ອຍກ່ອນເດີ ຢ້ານເຈົ້າຍໍບໍ່ຂຶ້ນ. ຢຸດ ຢຸດ ໂອ້ຍ ໝາກດົກຄືໝາກກະເສກນີ້ກໍໄຄໄດ໋ ໝາກພ້າວ ຍັງວ່າພໍໄດ້ກິນນະ. ປົງໄວ້ນີ້ແຫຼະ ພໍດີແຫຼະ ມັນໃກ້ຕົ້ນພ້າວ. ຮະ ຕົ້ນໝາກຄື ອັນຕົ້ນໝາກອັນນີ້ໄດ໋ ມີແຕ່ໄກ່ຂີ້ ຄັນບໍ່ເອົາແຍງມາຂັງ ໃຊ້ຫົກຕົ້ນ ກະສາມ. ກົກມະເຂືອກົກໜຶ່ງ ຄືມີງາມກົກມະເຂືອ. ຄັນກົກມະເຂືອມີໜາມ ກົກມະເຂືອຄືນ ມີໜາມຖິ້ມໂລດ ມະເຂືອຄືນບໍ່ໄດ້ແຊບໃດ໋. ໄປໆ ບາດນີ້ຊິໄປຫາກິນເຂົ້າກິນນ້ຳກ່ອນທຸກຄົນ. ກິນເຂົ້າກິນນ້ຳແລ້ວກໍຊິລົງຫົດຕະກ້າກ່ອນ ຫົດຕະກ້າແລ້ວຈັ່ງຊິໄດ້ມານີ້ ມື້ແລງຈັ່ງຊິຫົດມັນ. ເອົາລອງເບິ່ງບາດນີ້ ຄັນຍັງບໍ່ໝາກນີ້ກໍບ່າວສັນຍາກໍຍອມຄືກັນແຫຼະ. ອັນນີ້ເຫັນເຂົາເຈົ້າເຮັດໃນຄລິບເລີຍໆ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບຂອງຄລິບບ່າວສັນຍາທຸກຄົນ. ຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທຸກຄົນ. ສຳລັບຄລິບນີ້ ວິດີໂອນີ້ ບ່າວສັນຍາຊິໄດ້ປິດຄລິບພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.